ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍອາຍາປີ 2017 ມາດຕາ 189 ການຈ້າງໃຫ້ຄາດຕະກຳ. ບຸກຄົນໃດຫາກໄດ້ຈ້າງບຸກຄົນໃດໜຶ່ງໃຫ້ຄາດຕະກຳຜູ້ອື່ນ ຈະຖືກລົງໂທດຕັດອິດສະຫຼະພາບແຕ່ 15 ປີຫາ 20 ປີ ແລະ ຈະຖືກປັບໃໝແຕ່ 15 ລ້ານກີບຫາ 100 ລ້ານກີບ. ໃນກໍລະນີຫາກໄດ້ຈ້າງໃຫ້ຄາດຕະກຳແຕ່ສອງຄົນຂຶ້ນໄປ ຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດ ແລະ ຈະຖືກປັບໃໝແຕ່ 20 ລ້ານກີບຫາ 200 ລ້ານກີບ. ການກະກຽມໃຫ້ແກ່ການກະທຳຜິດ, ຄວາມພະຍາຍາມກໍ່ການກະທຳຜິດ ກໍຈະຖືກລົງໂທດ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.